ເມື່ອຍຈາກວຽກຈາກງານກະກັບມາເຂົ້າສູ່ໂໝດຢູ່ໃນສວນທຸກຄົນເອີຍ. ເຮັດຄລິບກໍບໍ່ໄດ້ເງິນໄດ້ຄຳຊ່ວງນີ້ ວ່າເພຈຊິສ້າງລາຍໄດ້ກໍບໍ່ເຫັນວ່າຊິສ້າງລາຍໄດ້ ມີແຕ່ຊາກັນຊື່ໆ ພີ່ນ້ອງເອີຍ. ວ່າ ຍັງວ່າແຫຼະ ຄວາມສຳເລັດຂອງຄົນເຮົາມັນບໍ່ຄືກັນ ບາງຄົນສຳເລັດ ບາງຄົນເຮັດພຽງ 1 ປີກໍສຳເລັດ ແຕ່ບາງຄົນພຽງເຮັດ 4-5 ປີກໍຍັງບໍ່ທັນລະສຳເລັດ. ຍັງວ່າແຫຼະ ຄືເພິ່ນບອກວ່າ ຄວາມສຳເລັດຂອງຄົນເຮົາມັນບໍ່ຄືກັນ ບາງຄົນກໍມີຄວາມສຳເລັດທີ່ແຕກຕ່າງກັນ ບາງຄົນກໍຄືວ່າເນາະ ໄດ້ເຮັດວຽກເຮັດງານຢູ່ບໍລິສັດ ຫຼືວ່າເປັນຜູ້ຈັດການ ຫຼືວ່າຮອງຜູ້ຈັດການ ຫຼືວ່າພະນັກງານທົ່ວໄປ ກໍຖືວ່າເປັນອົງປະກອບຄວາມສຳເລັດອີກແບບໜຶ່ງ. ບາງຄົນເປັນແພດໝໍ ພະນັກງານຕຳຫຼວດ ທະຫານທົ່ວໄປ ກໍຖືວ່າເປັນສິ່ງທີ່ປະສົບຜົນສຳເລັດອີກແບບໜຶ່ງເນາະ ສຳລັບເປັນຄົນໃຊ້ແຮງງານ ຫຼືວ່າເປັນຄົນທີ່ໃຊ້ຄວາມຮູ້ຄວາມສາມາດສະເພາະຕົນ. ບາງຄົນກະເປັນພໍ່ຄ້າຊາວຂາຍ ກະຖືວ່າມີຄວາມສຳເລັດເປັນຂອງຕົວເອງເນາະ. ອາຊີບບໍ່ຄືກັນ ອາຊີບທີ່ແຕກຕ່າງກັນ ຄວາມສຳເລັດກໍມີຄວາມແຕກຕ່າງກັນທຸກຄົນ. ທຸກໆອາຊີບມີຄວາມໝາຍເນາະ. ຫຼາຍຄົນກະມີເປົ້າໝາຍ ແຕ່ວ່າມັນບໍ່ຕົງເປົ້າ ເຊັ່ນວ່າບາງຄົນຢາກເຂົ້າເຮັດວຽກເນາະ ຢູ່ພັກຢູ່ລັດ ແຕ່ວ່າເປົ້າໝາຍເປັນພໍ່ຄ້າກໍມີອີກແບບໜຶ່ງ. ຍັງວ່າແຫຼະ ເຮົາຈຶ່ງພູມໃຈກັບອາຊີບທີ່ເຮົາໄດ້ມາ. ອາຊີບຫຍັງກໍດີ ບໍ່ວ່າຈະເປັນພໍ່ຄ້າຊາວຂາຍ ພະນັກງານເອກະຊົນ ພະນັກງານລັດກໍດີທຸກຄົນ ຂໍແຕ່ວ່າເປັນອາຊີບທີ່ວ່າສຸດຈະລິດ ສາມາດຜະລິດເງິນໃຫ້ເຮົາໄດ້ ກໍຖືວ່າໂອເຄ ເປັນອາຊີບທີ່ສາມາດລ້ຽງປາກລ້ຽງທ້ອງ ລ້ຽງຄອບຄົວໄດ້ນະທຸກຄົນ. ບໍ່ແຕກຕ່າງຫຍັງກັບການເຮັດຄລິບນີ້ແຫຼະ. ໂອ້ຍ ເຮົາຜູ້ໜຶ່ງເມື່ອຍ ເຮັດມີຍອດວິວສູງກໍຄືເກົ່າເນາະ ແຕ່ວ່າຢູທູບບໍ່ຖະໜັດ ຖະໜັດແຕ່ເພຈ. ຢູທູບບໍ່ຄ່ອຍຖະໜັດ ເພຈນີ້ສະບາຍ 3 ນາທີກໍໂອເຄແລ້ວນະ ໂຟກັສງ່າຍໆ. ແຕ່ບາງຄົນບໍ່ເຮັດວຽກເຮັດງານຫຍັງເນາະ ແຕ່ວ່າຢາກມີຢາກໄດ້ ອັນນີ້ກໍຍອມຄືກັນ ຍອມເນາະ. ເຮົາຢາກມີຢາກໄດ້ ແຕ່ບໍ່ເຮັດຫຍັງກໍຍອມຄືກັນແຫຼະ. ເງິນຄຳບໍ່ແລ່ນຫາຄົນທີ່ຂີ້ຄ້ານເດີທຸກຄົນເອີຍ. ເງິນຄຳຈະແລ່ນຫາຄົນທີ່ດຸ. ບາງຄົນຄວາມຮູ້ບໍ່ສູງ ການສຶກສາບໍ່ສູງ ແຕ່ອາໄສຄວາມດຸໝັ່ນຂະຫຍັນ ໝັ່ນຫາ ໝັ່ນໄດ້ ໝັ່ນເກັບ ໝັ່ນສ້າງ ຂ້າພະເຈົ້າເຊື່ອວ່າມີແນ່ນອນ. ບາງຄົນສະຫຼາດຫຼັກແຫຼມ ຢູ່ໃນພື້ນຖານທີ່ດີ ແບບໄປຢູ່ໃນສັງຄົມທີ່ເຄີຍເຫັນເຂົາສູ້ເຂົາທົນ ເຂົາຮຽນເຂົາຮ່ຳ ກໍຕັ້ງໃຈຮ່ຳຮຽນ ພໍຈົບມາກໍມີສະຕິປັນຍາ ສະຫຼາດ ກໍໄດ້ວຽກດີໄປ. ບາງຄົນຍິ່ງບໍ່ເກັ່ງ ຍິ່ງບໍ່ມີພື້ນຖານ ຫຼືວ່າຍິ່ງບໍ່ມີຄວາມຮູ້ ແຕ່ວ່າຕົງກັນຂ້າມ ບໍ່ສະແຫວງຫາຄົນທີ່ເກັ່ງ ຄົນທີ່ມີຄວາມຮູ້ ຫຼືວ່າຄົນທີ່ມີຄວາມສາມາດ. ອັນນີ້ຄວາມຈິງເນາະ ບໍ່ວ່າເຮົາຊິເຮັດຫຍັງກໍຢ່າເນາະ ບາງເທື່ອເຮົາຊິເກັ່ງອີ່ຫຍັງກໍຢ່າ ຫຼືວ່າຊິສ້າງກະທຳອີ່ຫຍັງກໍແລ້ວ ຫຼືວ່າເລືອກອາຊີບໃຫ້ກັບຕົວເອງ ດີສຸດເນາະ ຖ້າເຮົາຍັງບໍ່ເກັ່ງພໍ ຫຼືວ່າຄວາມຮູ້ພື້ນຖານຍັງບໍ່ແໜ້ນພໍ ເຮົາກໍປຶກສາພີ່ນ້ອງກໍໄດ້ ເປັນເອື້ອຍເປັນນ້ອງກໍໄດ້ ຫຼືວ່າເປັນນ້າບ່າວນ້າສາວ ປຶກສາແລກຄວາມຮູ້ນຳເພິ່ນເນາະ ແລກນຳຜູ້ໃຫຍ່ ບາງສິ່ງບາງຢ່າງເພິ່ນຊິມີຂໍ້ຄິດແນວທາງໃຫ້ເຮົາເນາະ. ການທີ່ເຮົາໄປປຶກສາຜູ້ໃຫຍ່ ບອກໄດ້ເລີຍວ່າຢ່າຕໍແຫຼເນາະ ບອກໄວ້ເລີຍ ໃຫ້ປຶກສາຈາກໃຈຈິງໆ ຈາກສິ່ງທີ່ເຮົາບໍ່ຮູ້ອີ່ຫຼີ. ບໍ່ແມ່ນວ່າຮູ້ແລ້ວຕ່າວພະໂລ ອັນນີ້ກໍບໍ່ງາມເດີ ມັນຊິເສຍແບບວ່າຈິດໃຈເພິ່ນ ເສຍຄວາມຮູ້ສຶກເພິ່ນ ໃນສິ່ງທີ່ຜູ້ໃຫຍ່ເພິ່ນບອກ. ໃຫ້ປຶກສາໃນສິ່ງທີ່ເຮົາບໍ່ຮູ້ ຫຼືວ່າຢາກແລກປ່ຽນ ອັນນີ້ສຳຄັນ. ທ້າຍສຸດນີ້ບໍ່ມີຫຍັງເນາະ ຢູ່ສວນຄືເກົ່າ. ວຽກຫຼາຍ ເຮົາກໍມາ ໂອ້ຍ ໄດ້ແຕ່ອັບເດດຕົ້ນພ້າວ ພີ່ນ້ອງ ໃຫຍ່ງາມອີ່ຫຼີພຸ້ນນະ. ມັນແດດເດ້ນີ້ 4 ໂມງ 4 ໂມງເຄິ່ງແລ້ວຍັງແດດຢູ່ ເບິ່ງແດ່ ຍັງແດດແຮງ.